ຖ້າວ່າເຈົ້າຕິດລົບຢູ່ 500 ຫຼຽນ ຈະແກ້ພອດແນວໃດ? ອັນນີ້ເປັນບັນຫາທີ່ສຳຄັນສຳລັບຜູ້ທີ່ຍັງຕິດລົບຢູ່ ບໍ່ຮູ້ວິທີການທີ່ວ່າຈະວາງແຜນ ແນວທາງທີ່ວ່າຈະແກ້ພອດຕິດລົບແນວໃດ? ອັນນີ້ກໍຖືວ່າສຳຄັນໄດ໋ເດ້. ມາເບິ່ງວິທີເນາະ ທີ່ວ່າຈະມາແຊຕໍ່ໄປນີ້ ເອົາໄປປະກອບສ່ວນ ຫຼືວ່າເອົາໄປວາງແຜນໃນການແກ້ພອດຕິດລົບຂອງຕົວເອງລອງເບິ່ງເນາະ. ເອົາມາເບິ່ງນຳກັນເລີຍ. ກ່ອນເຮົາຈະແກ້ພອດຕິດລົບ ເຮົາຕ້ອງໄດ້ວາງແຜນກ່ອນ ຈະໃຊ້ເວລາໃນການແກ້ພອດຕິດລົບຈັກມື້ ຫຼືວ່າຈັກເດືອນ ຈັກປີ. ແນ່ນອນ ການເທຣດ ກ່ອນເຮົາຈະຕິດລົບຂະໜາດນັ້ນ ເຮົາຕ້ອງເທຣດໄດ້ຫຼາຍມື້ຈັ່ງຕິດລົບຂະໜາດນັ້ນເນາະ 100 ຫຼືວ່າ 500. ເຮົາຈະວາງແຜນແກ້ພອດໄລຍະເວລາ 1 ອາທິດ 7 ວັນ ຫຼືວ່າ 1 ເດືອນ 30 ວັນ ຫຼືວ່າ 3 ເດືອນ 90 ວັນ ຫຼືວ່າ 6 ເດືອນ 180 ວັນ ຫຼືວ່າ 1 ປີ 360 ເນາະ. ຖ້າວ່າເຮົາຕິດລົບທີ່ 100 ຫຼຽນ ການທີ່ວ່າເຮົາຈະແກ້ພອດຕິດລົບພາຍໃນ 1 ອາທິດເນາະ ຖ້າວ່າເຮົາວາງແຜນ 1 ອາທິດ ເຮົາຈະໃຊ້ທຶນເທົ່າໃດ? 100 ຫຼຽນ ຫຼືວ່າ 200 ຫຼຽນ 300 ຫຼຽນ ອັນນີ້ຂຶ້ນກັບຕົ້ນທຶນທີ່ເຮົາມີເນາະ. ຖ້າວ່າພາຍໃນ 1 ອາທິດຈະແກ້ພອດຕິດລົບໄດ້ ກໍຄືຕ້ອງເກັບກຳໄລມື້ລະ 14.3 ເນາະ 14.3 ຖ້າວ່າ 7 ວັນເດ້ເນາະ 7 ວັນ ອັນນີ້ 7 ວັນ. ຖ້າວ່າ 1 ເດືອນ ຕ້ອງເກັບກຳໄລໃຫ້ໄດ້ມື້ລະ 3.4. ຍິ່ງໃຊ້ເວລາຫຼາຍເທົ່າໃດ ການເກັບກຳໄລ ການແກ້ພອດກໍຈະເກັບກຳໄລໜ້ອຍລົງເນາະ. ຖ້າວ່າອັນນີ້ 1 ເດືອນ ຖ້າວ່າ 3 ເດືອນ 90 ວັນ ເກັບກຳໄລພຽງແຕ່ 1.2 ກໍຖືວ່າມີໂອກາດເປັນໄປໄດ້ເນາະ 10 ຫຼຽນນີ້ກໍເປັນໄປໄດ້ແລ້ວເນາະ 10 ຫຼຽນນີ້ກໍເປັນໄປໄດ້ແລ້ວ. ວິນອໍເດີໜຶ່ງສອງອໍເດີກໍຖືວ່າກຳໄລມາແລ້ວໄດ໋ 1.2 ເນາະ ແຕ່ວ່າຕ້ອງໃຊ້ເວລາ 90 ວັນ. ຖ້າເຮົາຈະແກ້ພອດຕິດລົບທີ່ 6 ເດືອນ ເກັບກຳໄລພຽງແຕ່ 0.56 0.56 ນີ້ກໍຖືວ່າງ່າຍເນາະ ແຕ່ວ່າຕ້ອງໃຊ້ເວລາດົນໜ້ອຍໜຶ່ງ 180 ວັນ. ຍິ່ງໃຊ້ເວລາຫຼາຍເທົ່າໃດກໍຍິ່ງຫຼຸດລົງ ກໍຄື 1 ປີ 360 ວັນ ເກັບກຳໄລພຽງແຕ່ 0.28 ແບບງ່າຍໆ ໜ້ອຍໆເລີຍ. 0.28 ນີ້ອອກ 1 ຫຼຽນກໍໄດ້ແລ້ວເນາະ 1 ຫຼຽນວິນນີ້ໄດ້ເລີຍ ແຕ່ວ່າຕ້ອງໃຊ້ເວລາດົນໜ້ອຍໜຶ່ງ. ອັນນີ້ຕິດລົບທີ່ 100 ຫຼຽນ. ກໍລະນີຕິດລົບ 500 ຫຼຽນເດ້ 500 ຫຼຽນ ເຮົາກໍຕ້ອງມາວາງແຜນຄືເກົ່າ ຈະແກ້ພອດ 1 ອາທິດ 1 ເດືອນ 3 ເດືອນ 6 ເດືອນ ຫຼື 1 ປີເນາະ. ຖ້າວ່າ 1 ອາທິດ ເຮົາຕ້ອງເກັບກຳໄລໃຫ້ໄດ້ແມ່ນ 71.43 ຕໍ່ມື້ ຕິດຕໍ່ກັນ 7 ມື້. ແນ່ນອນ ການຈະເກັບກຳໄລຫຼາຍຂະໜາດນີ້ຕ້ອງໃຊ້ທຶນຈຳນວນຫຼາຍເລີຍເນາະ ໃຊ້ທຶນຈຳນວນບໍ່ຕ່ຳກວ່າ 200-300 ຂຶ້ນໄປລະ ຖ້າຈະເກັບມື້ລະປານນີ້ເນາະ. ນີ້ກໍຂຶ້ນກັບເທັກນິກໃນການບໍລິຫານທຶນຂອງແຕ່ລະຄົນ. ຖ້າວ່າຫຍັບເວລາອີກໜ້ອຍໜຶ່ງເດ້ ເປັນ 30 ວັນນະ ເກັບພອດ 30 ວັນ ເຮົາຕ້ອງເກັບກຳໄລພຽງແຕ່ 16.67 ນະ 16.67 ນີ້ ໃຊ້ທຶນປະມານ 100 ນີ້ກໍຈະງ່າຍແລ້ວເນາະ ຕໍ່ວັນນີ້ ເກັບກຳໄລປະມານນີ້ເນາະ. ຖ້າວ່າ 3 ເດືອນ ເກັບກຳໄລພຽງແຕ່ 5.56 ໃຊ້ທຶນ 20-30 ຫຼຽນກໍຖືວ່າສາມາດເລີ່ມແກ້ພອດໄດ້ນະ 3 ເດືອນເນາະ 90 ວັນ. ຖ້າສົມມຸດວ່າ 6 ເດືອນ ເກັບກຳໄລພຽງແຕ່ 2.78 ໃຊ້ທຶນ 10 ຫຼຽນ 20 ຫຼຽນນີ້ກໍງ່າຍເລີຍ ເກັບເລັກໆນ້ອຍໆເນາະ ພຽງແຕ່ໃຊ້ເວລາຍາວໜ້ອຍໜຶ່ງເນາະ. ແລະ ຖ້າວ່າຈະໃຊ້ເວລາ 1 ປີໃນການແກ້ພອດຕິດລົບເດ້ 360 ວັນ ແກ້ພອດ 500 ຫຼຽນ ພຽງແຕ່ເກັບມື້ລະ 1 ຫຼຽນຈຸດ 37 ອອກອໍເດີ 2 ຫຼຽນກໍວິນ ກໍຖືວ່າໄດ້ເປົ້າໝາຍແລ້ວເນາະ. ຕາມສັງເກດເບິ່ງການວາງແຜນນີ້ແມ່ນ ຖ້າເຮົາໃຊ້ເວລາດົນໃນການແກ້ພອດ ເຮົາກໍຈະມີຄວາມປອດໄພກວ່າ ໃຊ້ທຶນໜ້ອຍປອດໄພກວ່າ. ຖ້າວ່າເຮົາໃຊ້ເວລາໜ້ອຍເທົ່າໃດ ໃຊ້ທຶນຫຼາຍ ແລະກໍມີຄວາມສ່ຽງຫຼາຍເນາະ. ເພາະສະນັ້ນ ກ່ອນທີ່ເຮົາຈະຕິດລົບ ເຮົາກໍໃຊ້ເວລາຫຼາຍມື້ ຫຼືວ່າຫຼາຍວັນຫຼາຍເດືອນ. ເຮົາຈະແກ້ພອດຕິດລົບ ເຮົາກໍຕ້ອງໃຊ້ເວລາຫຼາຍມື້ຫຼາຍເດືອນຄືກັນເນາະ ມັນຈຶ່ງຈະປອດໄພ ແລະ ແກ້ພອດມາໄດ້. ອັນນີ້ກໍຈະເປັນວິທີການແກ້ພອດຕິດລົບ ສຳລັບຜູ້ຕິດລົບ 100 ຫາ 500 ຫຼຽນ. ວາງແຜນຕາມນີ້ກໍໄດ້ ຫຼືວ່າວາງແຜນດ້ວຍຕົນເອງກໍໄດ້ຄືກັນເນາະ. ການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນທີ່ວ່າຈະລົງທຶນ.